ເງິນເຟີ້ກິນເງິນໃນບັນຊີເຈົ້າທຸກມື້, ລັດຖະບານອາດຈະບໍລິຫານຫ່ວຍໆຈົນທຸລະກິດເຈົ້າເຈັ້ງ, ແຕ່ທັກສະ ຫຼື skills ທີ່ເຈົ້າຝຶກມາຈົນເລືອດຕາແທບກະເດັນ, ມັນຈະຢູ່ຕິດໂຕເຈົ້າໄປຈົນມື້ຕາຍ. ງານວິໄຈຈາກ University of Pennsylvania ບອກຊັດເຈນວ່າ ການລົງທຶນໃນຄວາມຮູ້ໃຫ້ຜົນຕອບແທນ ຫຼື ROI ສູງທີ່ສຸດ ແລະ ໝັ້ນຄົງທີ່ສຸດ. ມັນຄືດອກເບ້ຍທົບຕົ້ນທີ່ບໍ່ມີວັນຕິດລົບ. ຖ້າເຈົ້າຮູ້ຈັກວິທີຫາເງິນ, ຕໍ່ໃຫ້ເຈົ້າຖືກຖິ້ມໄວ້ກາງທະເລຊາຍແບບບໍ່ມີເສື້ອຜ້າຈັກຜືນ, ເຈົ້າກໍຈະກາຍເປັນເສດຖີຢູ່ກາງທະເລຊາຍນັ້ນໄດ້, ເພາະສູດລັບມັນຢູ່ໃນຫົວ, ບໍ່ແມ່ນຢູ່ໃນກະເປົາເງິນ. ມາເບິ່ງເລື່ອງຂອງ Chris Gardner, ຊາຍຜູ້ນີ້ຄືຕົ້ນສະບັບໜັງ The Pursuit of Happyness. ລືມເລື່ອງດຣາມາໃນໜັງໄປກ່ອນ, ແລ້ວມາເບິ່ງຄວາມຈິງທີ່ຕົບໜ້າຄົນກາກໆ. Chris ເຄີຍເປັນຄົນຈົນທີ່ບໍ່ມີບ່ອນຊິຊຸກຫົວນອນ, ຕ້ອງຫອບລູກໄປນອນຢູ່ຫ້ອງນ້ຳສາທາລະນະ, ຖືກເມຍຖິ້ມ, ບໍ່ມີເງິນຕິດໂຕ, ແຕ່ສິ່ງດຽວທີ່ລາວມີຄືຄວາມກະຫາຍທີ່ຈະຮູ້. ລາວເຂົ້າໄປຝຶກງານເປັນນາຍໜ້າຂາຍຫຸ້ນແບບບໍ່ມີເງິນເດືອນ. ໃນຂະນະທີ່ຄົນອື່ນໄປກິນເຂົ້າທ່ຽງ, ລາວນັ່ງອ່ານປຶ້ມ, ສຶກສາຕົວເລກ, ຮຽນຮູ້ຈິດວິທະຍາການຂາຍ. ລາວບໍ່ໄດ້ລວຍເພາະໂຊກຊ່ວຍ, ແຕ່ລາວລວຍເພາະທັກສະການວິເຄາະຫຸ້ນທີ່ລາວບັງຄັບໃຫ້ສະໝອງຕົນເອງຮຽນຮູ້ໃນຍາມທີ່ທ້ອງຫິວ. ຄວາມຮູ້ນັ້ນເຮັດໃຫ້ລາວສ້າງບໍລິສັດ Gardner Rich and Co ຈົນກາຍເປັນມະຫາເສດຖີ. ຕໍ່ໃຫ້ຕອນນັ້ນມີໃຜມາຍຶດຊັບສິນລາວໄປທັງໝົດ, ລາວກໍຫາໃໝ່ໄດ້ໄວຢູ່ດີ, ເພາະວິທີຫາເງິນມັນຝັງຢູ່ໃນ DNA ຂອງລາວແລ້ວ. ເຫັນບໍ່? ຄວາມຮູ້ມັນຄືເຄື່ອງຈັກຜະລິດເງິນທີ່ບໍ່ມີວັນພັງ. ສະນັ້ນເຊົາຈົ່ມວ່າບໍ່ມີໂອກາດ, ໂອກາດມັນມີຢູ່ທຸກບ່ອນສຳລັບຄົນທີ່ມີຂອງ. ຖ້າເຈົ້າເອົາແຕ່ນັ່ງໄຖ TikTok ເບິ່ງເລື່ອງໄຮ້ສາລະ ແລ້ວຫວັງວ່າຊີວິດຈະດີຂຶ້ນ, ຝັນໄປເຖາະ. ໂລກນີ້ບໍ່ເຄີຍປານີຄົນທີ່ຢຸດຮຽນຮູ້. ຄວາມຮູ້ບໍ່ໄດ້ໝາຍເຖິງແຕ່ໃບປະລິນຍາໂງ່ໆທີ່ເອົາໄວ້ຕິດຝາ, ແຕ່ມັນຄືຄວາມສາມາດໃນການແກ້ບັນຫາໃຫ້ຜູ້ຄົນ. ຍິ່ງເຈົ້າແກ້ບັນຫາໄດ້ຍາກເທົ່າໃດ, ເງິນກໍຍິ່ງໄຫຼເຂົ້າຫາເຈົ້າຫຼາຍເທົ່ານັ້ນ. ຈົ່ງຈື່ໄວ້ວ່າ, ຄົນຈົນລົງທຶນເພື່ອຄວາມສະບາຍ, ແຕ່ຄົນລວຍລົງທຶນເພື່ອຄວາມຮູ້. ຢ່າປ່ອຍໃຫ້ສະໝອງເຈົ້າເປັນພຽງບ່ອນເກັບຂີ້ເລື່ອຍ, ຈົ່ງເຮັດໃຫ້ມັນເປັນບ່ອນຜະລິດຄຳ. ມື້ນີ້ເຈົ້າໄດ້ລົງທຶນໃສ່ສະໝອງເຈົ້າແລ້ວຫຼືຍັງ? ຫຼືເຈົ້າຍັງລໍຖ້າໃຫ້ໂຊກຊະຕາສົມເພດເຈົ້າຢູ່? ບອກແດ່, ທັກສະອັນໃດທີ່ເຈົ້າຄິດວ່າ ຖ້າເຈົ້າເກັ່ງມັນແລ້ວ, ຈະບໍ່ມີໃຜໃນໂລກນີ້ກ້າປະຕິເສດທີ່ຈະຈ່າຍເງິນໃຫ້ເຈົ້າ? ຄອມເມັນລົງມາ. ຖ້າບໍ່ກ້າຕອບ, ບາງທີເຈົ້າອາດຈະຍັງບໍ່ຮູ້ຕົວເລີຍວ່າ ຊີວິດເຈົ້າກຳລັງຢືນຢູ່ປາກເຫວ.